າມກາງຄືນ ກາງຄືນ ກິນເຂົ້າຍາມກາງຄືນ. ສະບາຍດີພີ່ນ້ອງ ພີ່ນ້ອງມາກິນເຂົ້າຍາມກາງຄືນ ຍາມກາງຄືນພີ່ນ້ອງ. ມື້ນີ້ໄດ້ຕຳ ໄດ້ຕຳພີ່ນ້ອງ ຕຳຄືເກົ່າ ຕຳຄືເກົ່າພີ່ນ້ອງ ຕຳເຂົ້າປຸ້ນ ຕຳເຂົ້າປຸ້ນ ເຫັນບໍ່ພີ່ນ້ອງ ຕຳເຂົ້າປຸ້ນ. ມາເດີ ຊາມບັກໃຫຍ່ ຊາມບັກໃຫຍ່. Merry Christmas! This is my Christmas food, you guys. Just kidding. ອັນນີ້ແມ່ນຫົວຜັກຂາວໃຫຍ່ ແລ້ວກະດອກແຄເນາະພີ່ນ້ອງ ເຮົາມີ ແລ້ວກະຜັກກາດນາ ແລ້ວກະອັນນີ້ນະ ຫົວຜັກນີ້ນະ ຢ້ານພີ່ນ້ອງບໍ່ຮູ້ເນາະ. ນີ້ ໃຫຍ່ບໍ່ພີ່ນ້ອງ? ໃຫຍ່ໆເດ້ຫັ້ນນະ ຫົວຜັກຂາວໃຫຍ່ນີ້ນະ ນີ້ນະ. ວ່າຊິຕຳມັນ ຢ້ານມັນຫຶ້ນໂພດ ແລ້ວກໍເລີຍເອົາມາກິນກັບເບິ່ງ ຊິວ່າຊິເປັນຈັ່ງໃດ ຊິເປັນຈັ່ງໃດ ຊິບອກເດີພີ່ນ້ອງ. ແລ້ວກະຕະຕະຕັນ ປີ້ງປາໝຶກ ປາບຶກ ປາບຶກພີ່ນ້ອງ ປາບຶກບັກຫຼາຍໜຶ່ງ ປີ້ງລົງມາໄດ້ໜ້ອຍດຽວໜຶ່ງ ມັນອັນນັ້ນເບິດ ມັນອັນນ່າ ມັນຫ່ຽວລົງເນາະພີ່ນ້ອງເນາະ ປາບຶກຫ່ຽວລົງ. ນີ້ ມາກິນນຳກັນພີ່ນ້ອງ ປີ້ງໃສ່ຂີ້ໝິ່ນເດ້ພີ່ນ້ອງ ຂີ້ໝິ່ນ ຄິວມິນ ຄິວມິນ ດັບຄວາມຄາວນະ ຄິວມິນ ປີ້ງໃສ່ເຄີຣີກໍໄດ້ ແຊບ. ຊື້ມາຫຼາຍມື້ແລ້ວບໍ່ໄດ້ກິນ ບໍ່ມີເວລາ ບໍ່ມີເວລາຮອດກິນເຂົ້າ ພີ່ນ້ອງ ຈັກຈັ່ງໃດລະ ຈັກຊິວ່າຈັ່ງໃດເນາະພີ່ນ້ອງເນາະ. ອັນນີ້ຫາງມັນເດ້ນີ້ ບໍ່ແມ່ນຫາງມັນ ອັນອີ່ຫຍັງເຂົາເອີ້ນ ໜວດມັນເນາະ ໜວດມັນ ໜວດມັນ. ມື້ນີ້ຢາກມືດແດ່ໜ້ອຍໜຶ່ງ ເພາະວ່າຢາກໃຫ້ມັນເຫັນໄຟຄຣິສມາສນະພີ່ນ້ອງນະ. Merry Christmas ເດີພີ່ນ້ອງເດີ ສຸກສັນວັນຄຣິສມາສ ຄຣິສມາສ ເປັນວັນທີ່ສວຍໂສພາ. ຄຣິສມາສກໍເປັນຄືແບບ ເປັນວັນທີ່ພະຄຣິດລົງມາໄຖ່ເນາະ ລົງມາເກີດ ພະເຢຊູພີ່ນ້ອງ ຄວາມໝາຍຂອງຄຣິສມາສ ຊິເວົ້ານິທານສູ່ຟັງ ບໍ່ແມ່ນນິທານ ໃນຄວາມຈິງເດ້ນີ້ພີ່ນ້ອງ. ວັນສະຫຼອງຄຣິສມາສ ຊາວຄຣິສຕຽນ ຜູ້ໃດຮັບເຊື່ອພະເຢຊູນະພີ່ນ້ອງ ຄວາມໝາຍຂອງຄຣິສມາສຫາ ຄຣິສມາສເປັນຄວາມໝາຍແບບວ່າ ພະຜູ້ໄຖ່ລົງມາເກີດ ເຂົາກໍສະຫຼອງວັນຄຣິສມາສ ວັນແຫ່ງຄວາມຮັກ ວັນແຫ່ງແບບວ່າແບ່ງປັນຫັ້ນນະ ໃຜມີຂອງຂວັນກະຫໍ່ໃຫ້ຜູ້ນັ້ນຜູ້ນີ້ນະ ມີຄວາມຮັກ ຄວາມແບ່ງປັນແຕ່ກັນແລະກັນນະພີ່ນ້ອງ. ຕຳເຂົ້າປຸ້ນ ແຊບ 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 ແຕ່ເສຍດາຍມັນບໍ່ມີນ້ຳປາແດກຫຼາຍ. ບໍ່ໄດ້ໃສ່ນ້ຳປາແດກຫຼາຍ ຄັນໃສ່ຫຼາຍມັນກໍຊິເຄັມເນາະພີ່ນ້ອງເນາະ. ຜູ້ລາງຄົນເຂົາເຈົ້າໃສ່ນ້ຳປາແດກຫຼາຍໆ ໃສ່ນ້ຳມະຂາມຫຼາຍໆ ເຮັດໜ້າຕາດີໆ ໜ້າຕາບໍ່ດີກໍແຊບຄືເກົ່າພີ່ນ້ອງ ແຊບຄືເກົ່າ ຢ່າໄປເບິ່ງໜ້າຕາມັນຫຼາຍ. ແຊບ ປາບຶກ. ປີ້ງປາບຶກ ປີ້ງປາບຶກ ຈັກປາບຶກຫຍັງລະບໍ່ຮູ້. ປາບຶກອັນນີ້ຖືກຕົກໄຂ່ ຕົກໄຂ່ແຊບໆເລີຍ ຖືກຕົກໄຂ່ນະ ຖືກໄຂ່ທາງໃນແຊບເນາະ. ຫົວຜັກຂາວ ຫົວໄດກົງ ເຂົາເອີ້ນໄດກົງ ຫົວໄດກົງ ໄດກົງ ພາສາຫວຽດບໍ່ ໄດກົງ ພີ່ນ້ອງໄທວ່າ ຫົວໄຊເທົ້າ ຫົວໄຊເທົ້າເນາະ. ຫົວຜັກຂາວໃຫຍ່ ພາສາລາວບໍ່ຮູ້ເດີວ່າແມ່ນຫຍັງ ຜັກຂາວໃຫຍ່ບໍ ຫົວຜັກຂາວໃຫຍ່ບໍ. ບໍ່ໄດ້ຫຶ້ນເດ້ພີ່ນ້ອງ. ເອົາຕຳສົ້ມແທນໝາກຫຸ່ງກໍແຊບ. ມື້ໜ້າຈັດການ. ຫົວຜັກແດງ ຫົວຜັກແດງ ຢ້ານພີ່ນ້ອງບໍ່ຮູ້ຊັ້ນດອກ. ບໍ່ຫຶ້ນປານໃດນະ ພໍດີແຊບ. ຕຳກິນກໍໄດ້. ບໍ່ໄດ້ຕຳໃສ່ເຂົ້າປຸ້ນ ເພາະວ່າຢ້ານມັນຫຶ້ນໂພດນະພີ່ນ້ອງ. ທົດລອງເບິ່ງນະ ບໍ່ຫຶ້ນ ບໍ່ຫຶ້ນ. ພວກເກົາຫຼີເຂົາຈະເອົາໄປດອງກິນເນາະ ເຂົາໄປເອືອບໃສ່ນ້ຳໝາກພິກນະ ດອງໃສ່ກິມຊີໃສ່ອີ່ຫຍັງນະ. ດອກແຄ ດອກແຄອັນນະ ເກັບໄວ້ຍາມແລ້ງ ລວກເຂົ້ານ້ຳແຂງ ລວກເຂົ້າຕູ້ແຂງໄວ້ກິນຍາມໜາວເນາະ ແຊບ. ຫາກິນຜັກພີ່ນ້ອງ ຜັກກາດນາ ຜັກກາດໄຮ່ ໃນກ້ອງອາດຈະຄືຈະມືດ ແຕ່ວ່າຢູ່ນີ້ບໍ່ໄດ້ມືດເດ້ພີ່ນ້ອງ. ຢູ່ຮ້ານອາຫານບາງບ່ອນເຂົາເຈົ້າເຮັດໄຟມືດໆແບບນີ້ເນາະ. ເຂົ້າປຸ້ນຄັນຍາມມັນຈະແຊບເນາະພີ່ນ້ອງ ເຂົ້າປຸ້ນຄັນຊິແຊບ ກິນກັບນ້ຳປາຊື່ກໍແຊບ. ສຸດຍອດ ສຸດຍອດ ປາບຶກກໍສຸດຍອດ. ອົງເປັນພະເຈົ້າໄດ້ລົງມາປະສູດທີ່ເບັດເລເຮັມ. Merry Christmas ສຸກສັນວັນຄຣິສມາສ. Christmas ເພງນີ້ມັກຫຼາຍ. ປາບຶກ ຈັກບຶກຫຍັງລະບໍ່ຮູ້ ເຂົາເອີ້ນຫຍັງ ບຶກນ້ອຍ. ປີ້ງນີ້ແຫຼະ ປີ້ງໃສ່ຂີງ ເອົາ ບໍ່ແມ່ນຂີງ ແນວເຫຼືອງໆຫັ້ນນະ ເຂົາເອີ້ນຫຍັງເກາະ ປີ້ງໃສ່ຂີ້ໝິ່ນ ມັນດັບຄວາມຄາວເນາະ. ບາງຄົນລວກ ລວກມັນຍັງຊິຄາວເນາະ. ເຫັນຢູ່ບໍ່ພີ່ນ້ອງ ເຫັນຢູ່ບໍ່ ເຫັນຢູ່ບໍ່ພີ່ນ້ອງ? ກິນເຂົ້າແບບຢູ່ຮ້ານອາຫານ. ແຕ່ວ່າຢູ່ຮ້ານອາຫານເຂົາບໍ່ໄດ້ສວບແບບນີ້ເດ້ເນາະ. ກິນຢູ່ຮ້ານເຂົາກໍລຽບຮ້ອຍເນາະ ຂະໜາດອາຍຄົນ. ອັນນີ້ກິນສະໄຕເຮົາເອງ ຢູ່ເຮືອນເຮົາເອງ ຢູ່ບ້ານເຮົາເອງ. ແຕ່ກີ້ຂ້ອຍເປັນຄົນແບບວ່າອາຍນະ ແບບວ່າໄປກິນເຂົ້າກະຫຍ້ຳແຮງກະອາຍ ໄປກິນນຳຜົວນຳລູກ ຜົວລູກຫຍ້ຳແຮງກະອາຍເຂົາເຈົ້າ. ເປັນຫຍັງ? ດຽວນີ້ບໍ່ສົນ. ຮູ້ບໍ່ວ່າເປັນຫຍັງເຮົາຈຶ່ງຄິດແນວນັ້ນ? ເຮົາຄິດແນວນັ້ນກໍຍ້ອນວ່າເຮົາເປັນຄົນແບບວ່າບໍ່ໝັ້ນໃຈໃນຕົວເອງ. ຢ້ານຫຼາຍ ຢ້ານຄົນເວົ້າ ຢ້ານຄົນນີ້. ດຽວນີ້ບໍ່ໄດ້ວ່າ ບໍ່ໄດ້ຢ້ານຄົນເວົ້າດຽວນີ້. ເຮົາກໍຮູ້ຢູ່ແບບວ່າອອກໄປນອກກິນແນວໃດຫັ້ນນະ ແຕ່ວ່າເຮົາກໍບໍ່ແບບວ່າຢ້ານຄົນຫຼາຍຫັ້ນນະ ບໍ່ໝັ້ນໃຈໃນຕົວເອງຫັ້ນນະ ອີ່ຫຍັງກໍມີແຕ່ຢ້ານຫັ້ນນະ. ເອົາບໍ່ຈັກປ່ຽງ. ປາບຶກອີ່ຫຍັງຄືວ່າໜວດໃຫຍ່ໜວດດີແທ້ພີ່ນ້ອງ? ຄືວ່າໜວດໃຫຍ່ໜວດດີແທ້ວະ? ເອົາບໍ່ຈັກດວນ. ໂອ້ ຕຳໝາກພິກໂຮຍໃສ່ເນາະ. ບາງຄົນເຂົາເຈົ້າກິນກັບນ້ຳຈິ້ມເນາະ. ແຈ່ວເຂົາເດ້. ແຊບຄັກແຊບແນ່. Eat your vegetable. ກິນເຂົ້າຍາມຄືນພີ່ນ້ອງ ຍາມກາງເວັນກໍໄປທຳງານເບິດມື້. ຄ່ຳຈັ່ງເຫັນເຮືອນເນາະ ເພື່ອເຮັດນັ້ນເຮັດນີ້ ອາບນ້ຳອາບໃນ ມືດ. ຕົກມາຍາມໜາວນີ້ແຮງມືດໄວ 3 ໂມງມືດແລ້ວເດ້ 3 ໂມງແລງມືດແລ້ວເດ້. ກິນຜັກກາດກ່ອນ ຜັກກາດດາດປາກກ່ອນ. Eat your green. ສະບາຍດີພີ່ນ້ອງ ກິນຊະເບິດລະ ກິນຊະເບິດລະ ຍັງວ່າສະບາຍດີເນາະພີ່ນ້ອງເນາະ. ສະຫວັດດີຄ່ະພີ່ນ້ອງ ສະຫວັດດີຄ່ະ ສະບາຍດີພີ່ນ້ອງ ສະບາຍດີພີ່ນ້ອງວຽງຈັນ ພີ່ນ້ອງໄທໃຕ້ ໄທໃຕ້ໃຈດີ. ສາວໄທໃຕ້ໃຈເຈົ້າດີ. ສຽງບໍ່ຫວານ ຮ້ອງເພງບໍ່ເປັນ. ສາວສີເມືອງຊື້ກະເດື່ອງ. ຊື່ແທ້ ຊື່ສາວສີເມືອງນະນີ້ ຄົນຜູ້ນີ້ນະ ຊື່ສີເມືອງນະ ນາງສີເມືອງນະ ແຕ່ວ່າປ່ຽນໄປຫຼາຍຊື່ແລ້ວ ຊື່ນາງໂຕະ ນາງໂນະ ນາງໜູ ນາງໜູ ໜູນາ ນາງໜູໜູ ຫຼາຍຊື່ໂພດ. ລາງຄົນກໍຕັ້ງໃຫ້ວ່າ ໜູນາພາເພີນ ມາພາເພີນພີ່ນ້ອງ ເພີດເພີນເດີພີ່ນ້ອງເດີ. ກວາບ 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 ຫຍ້ຳກວາບ ກວາບ. ມາແຊບໆ ຫາກິນຜັກພີ່ນ້ອງ ຊວນກັນກິນຜັກຫຼາຍ. ມັນຈັ່ງມີເຫື່ອມີແຮງເນາະພີ່ນ້ອງເນາະ ກິນຜັກຫຼາຍມັນຈັ່ງມີເຫື່ອມີແຮງ. ກິນຂອງມັນຂອງແຊບຫຼາຍມັນບໍ່ມີແຮງເດ້ພີ່ນ້ອງ ຕຸ້ຍໄດ້ຄວາມດັນຫຼາຍ. ແຊບຄັກແຊບແນ່. ແຊບຄັກ. ຕຳເຂົ້າປຸ້ນ ຕຳເຂົ້າປຸ້ນ. ຮູ້ຈັກແຕ່ຕຳເຂົ້າປຸ້ນນະພີ່ນ້ອງ. ເຫັນຄົນອື່ນເຂົາເຈົ້າວ່າກ້ອຍເຂົ້າປຸ້ນ ກ້ອຍແນວໃດວະ? ເອົາເຂົ້າຂົ້ວໃສ່ນຳຢູ່ບໍ່? ກ້ອຍເຂົ້າປຸ້ນເຂົາຈະໃສ່ເຂົ້າຂົ້ວຢູ່ບໍ່ພີ່ນ້ອງ? ຂ້ອຍເກີດມາຂ້ອຍບໍ່ເຄີຍກ້ອຍເຂົ້າປຸ້ນຈັກເທື່ອ. ລາບເຂົ້າປຸ້ນຄືຢູ່ ຄືແບບລາບເທົານະພີ່ນ້ອງ ລາບເທົາເຂົາກໍຍັງໃສ່ເຂົ້າຂົ້ວເນາະ. ລາບເຂົ້າປຸ້ນນີ້ກໍຕ້ອງໄດ້ໃສ່ເຂົ້າຂົ້ວນຳເນາະ. ສູດໃໝ່ ສູດໃໝ່. ເກີດມາບໍ່ເຄີຍເຫັນດອກ ເຫັນແຕ່ຕຳເຂົ້າປຸ້ນ ຊົ່ວເຂົ້າປຸ້ນ ບໍ່ເຄີຍເຫັນກ້ອຍເຂົ້າປຸ້ນ ລາບເຂົ້າປຸ້ນຈັກເທື່ອ. ລາບປາ ລາບປູ ລາບຢູ່ ແລ້ວແຕ່ເນາະ ແລ້ວແຕ່ຄົນຊິຄິດເຮັດ. ສະໄໝໃໝ່ກ້າວໄປເລື້ອຍໆ ສະໄໝໃໝ່ກະແນະນຳອາຫານໃໝ່ໆ ມີໄອເດຍແບບໃດກໍອອກມາ. ຍັງຫຼາຍຢູ່ພີ່ນ້ອງ ອີ່ມລະ ອີ່ມບໍ່ພໍຊົ່ວໂມງ ຍັງກະຫິວອີກລະ ຍັງກະຫິວອີກ ຈັ່ງໃດກໍຈະມາລຸຍອີກ. ມາທັກທາຍພີ່ນ້ອງປ້ອງປາຍສູ່ຜູ້ສູ່ຄົນມື້ນີ້ເນາະພີ່ນ້ອງເນາະ ສະບາຍດີເນາະ ຊິໄດ້ໄປກ່ອນເດີພີ່ນ້ອງເອີຍ ຊິໄດ້ໄປກ່ອນແລ້ວ. ຂອບໃຈຫຼາຍໆທີ່ເຂົ້າມາທັກທາຍເປັນເພື່ອນເປັນໝູ່ກັນ ເປັນໃຫ້ກຳລັງແຮງໃຈເຮັດຄລິບເນາະພີ່ນ້ອງ ໃຫ້ມັນໄດ້ Subscribe ຫຼາຍໆນຳໝູ່ແດ່ພີ່ນ້ອງເອີຍ ເຂົ້າມາແວ່ທັກທາຍ Subscribe ໃຫ້ແດ່ເດີພີ່ນ້ອງເດີ. ຜູ້ໃດຢາກໃຫ້ Subscribe ໃຫ້ກໍລາຍງານໂຕມາເດີ. ເທົ່ານີ້ແຫຼະເນາະພີ່ນ້ອງເນາະ ພົບກັນຄລິບໜ້າ ຈັກຊິກິນຫຍັງຕໍ່ກໍບໍ່ຮູ້ເນາະ ແຕ່ວ່າຫາກິນຜັກເນາະ ມັນຈັ່ງມີແຮງເນາະ ກິນຜັກມັນຈັ່ງມີເຫື່ອມີແຮງ ມັນຈັ່ງບໍ່ອ້ວນບໍ່ຕຸ້ຍ. ເບົາຫວານກໍຈະບໍ່ຂຶ້ນຫຼາຍເນາະ ຈັ່ງຊີ້ລະຫວາເນາະ. ຫາກິນໝາກມະລະ ໝາກມະເລີະ ໝາກຂົມໆ ເຄັມໆ ນຳເຂົາພຸ້ນແຫຼະເນາະ ພີ່ນ້ອງເນາະ. ກິນມັນຫຼາຍ ກິນແຊບ ກິນນົວຫຼາຍກະເບົາຫວານຂຶ້ນເນາະ ພີ່ນ້ອງເນາະ. ເຂົ້າໜຽວກໍບໍ່ໄດ້ຕ້ອງເດີ ມື້ນີ້ເບິດມື້ບໍ່ໄດ້ຕ້ອງເຂົ້າໜຽວ. ເຂົ້າໜຽວກໍແຊບເດີ ແຕ່ວ່າເບົາຫວານ ເບົາຫວານ. ໂອເຄ ພົບກັນຄລິບໜ້າເດີພີ່ນ້ອງເດີ ບາຍບາຍເດີ. ຫາກິນແນວແຊບໆ ກັບກິນຜັກໃສ່ ເບິ່ງອາຫານຂ້ອຍຢາກຢູ່ ຈັກໜ້ອຍຂ້ອຍກໍຊິນຳມັນອີກ ອີກຊົ່ວໂມງໜຶ່ງຂ້ອຍຫິວອີກ ກໍຊິນຳອີກ. ເດິກພຸ້ນແຫຼະ ຂ້ອຍຈັ່ງຊິນອນ ພີ່ນ້ອງເອີຍ. ກິນໃຫ້ມັນສະໃຈ ສະໃຈໄປເລີຍ. ກິນຜັກກໍບໍ່ຕຸ້ຍດອກເນາະ ພີ່ນ້ອງເນາະ. ກິນຜັກ ຂ້ອຍກໍບໍ່ໄດ້ຫຸ່ນດີເລີຍ ເພີເຟັກດອກ ແຕ່ວ່າຂ້ອຍເຄີຍອ້ວນນະ ແຕ່ກີ້ຂ້ອຍເຄີຍອ້ວນ ອ້ວນກວ່ານີ້. ຂ້ອຍເລີ່ມມາກິນຜັກແລ້ວ ຂ້ອຍກໍເລີຍຫຼຸດນ້ຳໜັກໜ້ອຍໜຶ່ງ ວ່າຈັ່ງຊັ້ນ ແຕ່ວ່າຈັ່ງຊັ້ນນາ ວ່າຈັ່ງຊັ້ນນາ. ໂອເຄ ພົບກັນ ພົບກັນ ພົບກັນໃໝ່.